ນີ້ເປັນງານລ້ຽງຍາປູ່ຫໍບ້ານເດີ ຢູ່ບ້ານນາກຸງ. ເປັນຮີດຄອງປະເພນີ. ມື້ອື່ນຖືວ່າເບິດມື້ເປັນງານຄອນເສີດໃຫຍ່ປະຈຳປີ 2025 ເດືອນຫົກເພັງເນາະ ມີເດືອນສາມເພັງ ແລ້ວກໍເດືອນຫົກເພັງ. ຖືວ່າເປັນການສືບທອດຮີດຄອງປະເພນີການລ້ຽງຫໍປູ່ບ້ານນາກຸງ. ຢູ່ດອນນີ້ຈະມີຕົ້ນໄມ້ໃຫຍ່ເດີພີ່ນ້ອງ ເປັນຕົ້ນໄມ້ອະນຸລັກຂອງຊາວບ້ານນາກຸງເຮົາ ໄມ້ເປືອຍໃຫຍ່ ກໍມີຫຼາຍໆຕົ້ນຢູ່ນະ ກໍມີຕົ້ນດູ່ໃຫຍ່ອີກຢູ່ນະ. ອັນນີ້ກຽມໆ ຈັກໜ້ອຍກໍຟ້ອນໃຫ້ຍາປູ່ເພິ່ນຟ້ອນອ້ອມຫໍນີ້ຈັກໜ້ອຍ ມື້ອື່ນເພິ່ນຈັ່ງຍາວ. ອັນນີ້ເປັນການຈັດຕັ້ງເດີ ເປັນເຖົ້າແກ່ແນວໂຮມເພິ່ນ ກັບຄະນະນາຍບ້ານມາຮ່ວມງານພິທີ. ເພິ່ນກຳລັງທຳພິທີຢູ່ເດີ. ມື້ອື່ນນະຈະເປັນຫຼາຍໆ ມີບ້ານອື່ນແດ່ມາຮ່ວມເນາະ ມື້ອື່ນເນາະ. ນີ້ແຊບໆ ກັບຫົວໝູໃຫຍ່ນີ້. ພະຍາດບາດເຍົາອັນເຈັບອັນເປັນກໍໃຫ້ມັນຫາຍໄປຊະ. ເຊົາຊະບັດນີ້ນະ. ເປັນງານລ້ຽງຍາປູ່ຫໍບ້ານເດີ ບ້ານນາກຸງເດີພີ່ນ້ອງ. ມື້ອື່ນຢ່າລືມ ມີການໄລຟ໌ສົດຈັກໜ້ອຍ. ຖືວ່າເຮົາໄດ້ຮັບຍາປູ່ບ້ານໄວ້ແລ້ວ. ຖືວ່າມີງານເຂົ້າມາກໍບໍ່ໄດ້ຮັບ. ມື້ນີ້ທີ່ຈິງກໍມີງານຢູ່ຫາດກ້ຽງ, ມື້ອື່ນກໍມີງານຢູ່ບ້ານນາແພງເນາະ ໄປເສບບຸນ ເສບອັນນັ້ນຕາມເຮືອນເຂົາເຈົ້າ ແລ້ວເຂົາເຈົ້າເຮັດບຸນ ແຕ່ວ່າເຮົາກໍບໍ່ໄດ້ຮັບ. ເຮົາໄດ້ຢູ່ບ້ານເຮົາເອງ ເສບໃຫ້ຍາປູ່ ເພິ່ນຈະມາເຮັດຄອນເສີດເນາະ. ສະຖານທີ່ກໍຢູ່ນີ້ແຫຼະພີ່ນ້ອງ ນຳຮົ່ມໄມ້ແຫຼະ ອາກາດສະຫວັດສະເຫວີຍດີ. ເອົາ ຜູ້ໃດເຂົ້າມາກໍຢ່າລືມກົດຕິດຕາມ ກົດໄລ ກົດແຊ ເພື່ອບາງທີຍາປູ່ໄປບອກໂຊກໃຫ້ເນາະ. ບາງເທື່ອຍາປູ່ໄປບອກໂຊກໃຫ້ເດີ ກົດໄລ ກົດແຊ ກົດຕິດຕາມເດີພີ່ນ້ອງ. ໂຊກໃຜໂຊກມັນເນາະ ໝານໃຜໝານມັນ. ບາງເທື່ອໂຊກກໍໄດ້ແທ້ເນາະ ໄດ້ສອງໂຕກໍເອົາ ສາມໂຕກໍເອົາ ຫຼືວ່າຫົກໂຕກໍດີເນາະ. ຄັນຖືກແລ້ວກໍຢ່າລືມໂທຫາຂ້າພະເຈົ້າເດີເນາະ ເອົາດົນຕີໄປເສບ. ຄັນຖືກສາມໂຕກໍໄດ້ ຫຼືວ່າຫົກໂຕ ສອງໂຕກໍເສບພີ່ນ້ອງ ຈັກໂຕກໍເສບເດີ. ຂໍພຽງແຕ່ໂທຫາ 99659856 ໂທ ແລະ ວັອດແອັບ ຕິດຕໍ່ທາງເຟສບຸກ ຫຼື ຕິກຕັອກ ທາງຢູທູບ. ຂໍຂອບອົກຂອບໃຈ ໂຊກດີກັນເບິດສູ່ຜູ້ສູ່ຄົນ.